ຊີວິດບັນໄລເມື່ອໃຈໃຝ່ຝັນ. ເຮົາຮູ້ແລ້ວວ່າຊີວິດຄືການດຳລົງຢູ່, ແຕ່ເຮົາຈະດຳລົງຢູ່ແບບໃດນັ້ນຂຶ້ນກັບອິດສະຫຼະພາບທາງໃຈຂອງເຮົາເອງ. ບາງຄົນກໍດຳລົງຊີວິດຢູ່ໂດຍຄວາມໃຝ່ຝັນ, ຢູ່ໂດຍເປົ້າໝາຍຊີວິດ, ຢາກພັດທະນາຊີວິດຂອງຕົວເອງໃຫ້ກ້າວໄປສູ່ສິ່ງທີ່ມີຄຸນຄ່າ ແລະ ສິ່ງທີ່ມີຄວາມສຸກຮົ່ມເຢັນ. ແຕ່ບາງຄົນກໍດຳລົງຊີວິດຢູ່ໂດຍໄຮ້ຝັນ, ບໍ່ມີເປົ້າໝາຍໄປທາງຊີວິດທີ່ຊັດເຈນ, ດຳລົງຊີວິດຢູ່ຢ່າງເລື່ອນລອຍ, ສະເສພເນຈອນ, ບໍ່ມີຫຼັກໝັ້ນໃນຊີວິດ, ບໍ່ໄດ້ສ້າງສັນອີ່ຫຍັງໄວ້ໃຫ້ກັບຕົນເອງ ແລະ ຄົນທີ່ເຮົາຮັກເລີຍ. ເຊິ່ງເປັນສິ່ງທີ່ໜ້າເສົ້າໃຈຫຼາຍ. ຊີວິດຂອງເຂົາເຈົ້າຈຶ່ງຕົກຢູ່ໃນຄວາມມືດມົນໝົ່ນໝອງຫຼາຍກວ່າແສງສະຫວ່າງ, ເຊິ່ງບໍ່ຕ່າງຫຍັງກັບຄົນທີ່ໄຮ້ຈິດວິນຍານ. ແລ້ວຄວາມຝັນແມ່ນຫຍັງ? ຄວາມຝັນມັນມີຄວາມໝາຍຄວາມສຳຄັນແນວໃດຕໍ່ກັບຄົນເຮົາ? ຄວາມຝັນແມ່ນສິ່ງທີ່ນຳພາເຮົາໄປສູ່ຄວາມສຳເລັດ, ສິ່ງທີ່ນຳພາເຮົາໄປສູ່ຄວາມຜາສຸກຮົ່ມເຢັນ, ນຳພາເຮົາໄປສູ່ສິ່ງທີ່ມີຄຸນຄ່າຕໍ່ກັບຊີວິດຂອງເຮົາ, ເຊິ່ງເປັນສິ່ງທີ່ມີຄວາມສຳຄັນຫຼາຍໃນການດຳລົງຊີວິດຂອງທຸກຄົນ. ເພາະວ່າທຸກຄົນມີຊີວິດຢູ່ໂດຍຫວັງໃຫ້ຕົນເອງມີຄຸນຄ່າ, ຫວັງໃຫ້ຕົນເອງມີຄວາມຜາສຸກຮົ່ມເຢັນ. ເມື່ອປຽບທຽບກັບສັດບາງປະເພດແລ້ວ, ຄົນທີ່ໄຮ້ຝັນ, ຄົນທີ່ບໍ່ມີຄວາມໃຝ່ຝັນອີ່ຫຍັງເລີຍ, ເປັນຄົນທີ່ໜ້າລະອາຍໃຈຫຼາຍ. ເພາະວ່າສັດບາງປະເພດມັນກໍຍັງມີຄວາມໃຝ່ຝັນ, ມີຄວາມຮັກຊີວິດຂອງຕົນເອງ, ຢາກພັດທະນາຊີວິດຂອງຕົນເອງໄປສູ່ສິ່ງທີ່ດີງາມ. ເຊັ່ນ ເຜິ້ງ, ເຜິ້ງເປັນສັດຊະນິດໜຶ່ງທີ່ມີຄວາມດຸໝັ່ນ, ມີຄວາມຂະຫຍັນໝັ່ນພຽນ ແລະ ຮັກຊີວິດຂອງຕົວເອງຫຼາຍ. ມັນຈະພະຍາຍາມໂຫຍຫາຄວາມຫອມຫວານຂອງດອກໄມ້ເຂົ້າສູ່ຊີວິດຂອງຕົວເອງຢູ່ຕະຫຼອດເວລາ. ຄືມັນມີຮັງເປັນຂອງມັນ ແລະ ທຸກເຊົ້າມັນຈະບິນອອກໄປຫານ້ຳເຜິ້ງ ແລະ ເກສອນໂດຍຄວາມດຸໝັ່ນ ເພື່ອຫວັງໄດ້ນ້ຳເຜິ້ງ ແລະ ເກສອນນັ້ນມາສູ່ຊີວິດຄອບຄົວຂອງຕົນເອງ. ແຕ່ຄົນໄຮ້ຝັນນັ້ນເປັນຄົນທີ່ບໍ່ໄດ້ສ້າງສັນ, ບໍ່ໄດ້ເຮັດຫຍັງໃຫ້ກັບຊີວິດຂອງຕົນເອງເລີຍ, ເຊິ່ງເປັນສິ່ງທີ່ໜ້າລະອາຍໃຈຫຼາຍ. ກ່ອນທີ່ຄົນເຮົາຈະເກີດມາເປັນມະນຸດໄດ້ນັ້ນ ກໍເປັນສິ່ງທີ່ແສນຍາກຢູ່ແລ້ວ. ພະພຸດທະເຈົ້າໄດ້ທຽບໄວ້ວ່າ ປຽບເໝືອນເຕົ່າຕາບອດໂຕໜຶ່ງທີ່ດຳລົງຊີວິດຢູ່ໃຕ້ມະຫາສະໝຸດອັນກວ້າງໃຫຍ່ໄພສານ. 100 ປີໃດ ເຕົ່າໂຕນັ້ນຈະໂປໂລຫົວຂຶ້ນມາເທື່ອໜຶ່ງ ເພື່ອສວບເອົາໝາກບານທີ່ລອຍຢູ່ເທິງນ້ຳມະຫາສະໝຸດແຫ່ງນັ້ນ ແລະ ໝາກບານໜ່ວຍນັ້ນ ບາງຄັ້ງມັນອາດຈະຢູ່ແຫ່ງໃດກໍບໍ່ຮູ້ ແລະ ເຕົ່າໂຕນັ້ນຄືກັນ. ເຊິ່ງມັນເປັນສິ່ງທີ່ຍາກແສນຍາກ ກ່ອນທີ່ເຕົ່າໂຕນັ້ນຈະສາມາດຄາບເອົາໝາກບານໜ່ວຍນັ້ນ ແລະ ຄົນເຮົາກ່ອນຈະເກີດມາໄດ້ ມັນເປັນສິ່ງທີ່ຍາກແສນຍາກທີ່ສຸດເລີຍ. ໃນຊີວິດຕົວຈິງ ຄົນເຮົາກ່ອນຈະເກີດມາໄດ້ກໍເປັນສິ່ງທີ່ຍາກ ເພາະວ່າກ່ອນຈະມີເຮົານີ້ ພໍ່ແມ່ກໍຕ້ອງໄດ້ສ້າງຄວາມສຳພັນ, ສ້າງຄວາມຮັກຕໍ່ກັນ ເຮົາຈຶ່ງເກີດປະຕິສົນທິຂຶ້ນມາ ແລະ ໄດ້ຢູ່ໃນທ້ອງຂອງແມ່ຖືພາມານ. ແມ່ຕ້ອງຖືພາມານເຮົາເປັນເວລາ 9 ເດືອນ, ໄດ້ປະຄັບປະຄອງເບິ່ງແຍງລ້ຽງດູເຮົາ. ບາງສິ່ງບາງຢ່າງ ຄືອາຫານການກິນບາງຢ່າງ ແມ່ກໍຕ້ອງໄດ້ຄະລຳ ເພື່ອຫວັງໃຫ້ລູກນີ້ມີສຸຂະພາບດີ. ເມື່ອຕອນເກີດເຮົາມາ, ຕອນມື້ເກີດມື້ນັ້ນແຫຼະ ເປັນມື້ທີ່ສ້າງຄວາມເຈັບປວດ, ສ້າງຄວາມທຸກທໍລະມານໃຫ້ແມ່ທີ່ສຸດເລີຍ. ແຕ່ພາຍຫຼັງທີ່ເກີດເຮົາມາແລ້ວ ເພິ່ນກໍຍັງເບິ່ງແຍງລ້ຽງດູເຮົາຈົນໃຫຍ່ກ້າໜ້າບານ ແລ້ວເຮົາຈະດຳລົງຊີວິດ, ມີຊີວິດຢູ່ໂດຍທີ່ບໍ່ມີຄວາມຝັນນັ້ນ ເປັນສິ່ງທີ່ເນລະຄຸນຫຼາຍ, ເປັນສິ່ງທີ່ບໍ່ໜ້າສັນລະເສີນເລີຍ. ເພາະພໍ່ແມ່ທຸກຄົນເກີດເຮົາມາ ເພື່ອຫວັງໃຫ້ເຮົາ, ເພື່ອຫວັງໃຫ້ລູກນີ້ມີຊີວິດທີ່ດີງາມ, ເພື່ອຫວັງໃຫ້ລູກນີ້ສ້າງສັນຄຸນຄ່າ, ສ້າງສັນໃຫ້ຊີວິດຂອງຕົວເອງມີຄວາມສຸກຮົ່ມເຢັນ ແລະ ຄົງບໍ່ມີພໍ່ແມ່ຄົນໃດທີ່ປາດຖະໜາໃຫ້ລູກນີ້ໄປສູ່ຄວາມທຸກ, ໄປສູ່ສິ່ງທີ່ບໍ່ມີເປົ້າໝາຍປາຍທາງ ຫຼື ຫວັງໃຫ້ລູກບໍ່ມີຈຸດຢືນຂອງຕົນເອງ. ພໍ່ແມ່ທຸກຄົນຫວັງໃຫ້ລູກມີຄວາມສຸກ ແລະ ມີຄຸນຄ່າທຸກຄົນ. ສະນັ້ນແລ້ວ ລູກທີ່ບໍ່ມີເປົ້າໝາຍໄປທາງຊີວິດ, ລູກທີ່ບໍ່ມີຈຸດໝັ້ນ ຫຼືວ່າບໍ່ມີຄວາມຝັນເປັນຂອງຕົນເອງນັ້ນ ເປັນລູກທີ່ເນລະຄຸນຫຼາຍ, ເປັນລູກທີ່ອະກະຕັນຍູ. ດັ່ງນັ້ນແລ້ວ ທຸກຄົນ ນັບແຕ່ມື້ນີ້ເປັນຕົ້ນໄປ ຖ້າວ່າທ່ານໃດ ບຸກຄົນໃດຍັງບໍ່ມີຄວາມໃຝ່ຝັນ, ຍັງບໍ່ມີຄວາມຫວັງ ຫຼືວ່າບໍ່ມີຄວາມຝັນເປັນຂອງຕົວເອງ, ໃຫ້ຕັ້ງຄວາມຝັນໃຫ້ຊັດເຈນ ແລ້ວກໍເດີນຕໍ່ໄປດ້ວຍຄວາມມຸ່ງໝັ້ນ, ດ້ວຍຄວາມຕັ້ງໃຈຂອງຕົນເອງ ແລ້ວເຮົາຈະພົບກັບຄວາມສຸກ, ພົບກັບຄວາມຮົ່ມເຢັນທີ່ສຸດ. ສຸດທ້າຍແລ້ວຢາກຝາກຂໍ້ຄິດໄວ້ວ່າ ຄົນທີ່ມີຄວາມຝັນຈະສາມາດເສກສັນສິ່ງທີ່ມີຄຸນຄ່າ ແລະ ຄວາມສຸກໃຫ້ກັບຕົນເອງສະເໝີ, ສ່ວນຄົນທີ່ບໍ່ມີຄວາມຝັນອີ່ຫຍັງເລີຍ, ຄົນຄົນນັ້ນທຳມະຊາດຈະເສກສັນສິ່ງທີ່ໄຮ້ຄ່າ ແລະ ໄຮ້ຄວາມສຸກໃຫ້ກັບຄົນນັ້ນສະເໝີ. ອາດຕະມາພາບ ພະເພັນ ພັນທະວົງ ຂໍໃຫ້ທຸກທ່ານທຸກຄົນມີຄວາມສຸກ.